ຮຽບຮ້ອຍເລີຍນີ້ ປຽກໝົດເລີຍນີ້. ອໍ ໂທ້ ປວດສະໝອງເດ້ເນາະ ບາດນີ້ ມີແຕ່ແນວເປັນ ພີ່ນ້ອງເອີຍ. ໂອ້ຍ ສ່ຳກັນກັບເຮືອນ ຍັງໄຄກວ່າເຮືອນຂ້ອຍຢູ່ ຍັງໄຄກວ່າເຮືອນຂ້ອຍຢູ່ ເຮືອນຂ້ອຍແຕກຜ້າເພື່ອງເລີຍ. ເຈົ້າເຮັດໜາໂພດອັນນີ້ ຊາຂ້ອຍເບິ່ງນະ ຂ້ອຍຄິດວ່າມັນໜາ. ບໍ່ໃສ່ກະແຊບ. ບໍ່ໃສ່ກະແຊບ ຂອງມັນອັນນັ້ນຢູ່ແລ້ວເນາະ ໝາກມ່ວງແຜ່ນ. ເນາະ ທັກທາຍກາບສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງມາໄລຄືເກົ່າພີ່ນ້ອງ. ເປີດຄລິບເປີດພາບມາມື້ນີ້ກະຍັງບໍ່ໄດ້ໄປທາງໃດພີ່ນ້ອງເອີຍ ຝົນຕົກເນາະ ຝົນຕົກພີ່ນ້ອງເອີຍ ໄປໃສບໍ່ໄດ້ມື້ນີ້ພີ່ນ້ອງເອີຍ. ຝົນຕົກແຮງ ຝົນຕົກຊ່ວງເຊົ້າເນາະພີ່ນ້ອງ ປິດໄວ້ກ່ອນ. ອໍ ໂອ້ ພີ່ນ້ອງ ຝົນຕົກ. ໂທ້ ວ່າຊິໄຖສວນແດ່ພີ່ນ້ອງເອີຍ ມື້ນີ້ບໍ່ຮູ້ວ່າຊິໄຖໄດ້ຫຼືບໍ່ເນາະ. ໄປໄຖສວນກ່ອນ ໄຖສວນປູກມັນໄດ໋ ຝົນຕົກແຮງປານນີ້ພີ່ນ້ອງເອີຍ. ໝູ່ປູກແລ້ວບໍ່ແລ້ວ ເຈົ້າຂອງຍັງບໍ່ທັນໄດ້ປູກຢູ່ເນາະ. ໂອ້ຍ ນີ້ພີ່ນ້ອງເອີຍ ຮຽບຮ້ອຍເລີຍນີ້ ປຽກໝົດເລີຍນີ້. ອໍ ໂທ້ ປວດສະໝອງເດ້ເນາະ ບາດນີ້ ມີແຕ່ແນວເປັນພີ່ນ້ອງເອີຍ. ຫຼັງຄາກໍຮົ່ວ ເບິ່ງທາງໃນກ່ອນພີ່ນ້ອງ. ໂອ້ ພີ່ນ້ອງ ໂອ້ ໂອ້ ຢອດລົງມານີ້ເບິດເດ້ນີ້ເນາະ. ໂອ້ ງານເຂົ້າເລີຍບາດນີ້ພີ່ນ້ອງ. ນີ້ກ່ອນ ຮົ່ວເບິດເລີຍ. ອໍ ໂທ້ ແຮງອີ່ຫຼີເດ້ພີ່ນ້ອງເອີຍ ຝົນ. ໄປໃສໄດ້ມື້ນີ້ ໄປທາງໃດບໍ່ໄດ້ແລ້ວພີ່ນ້ອງເອີຍ ມື້ນີ້ຝົນຕົກແຮງເນາະ. ຕີອາການໜັກເລີຍນີ້. ໂອ້ ໂອ້ ພີ່ນ້ອງເອີຍ ນີ້ແຫຼະ ເຖິງລະດູແລ້ວພີ່ນ້ອງເອີຍ ຝົນຕົກຟ້າລົງເນາະ. ຊາວໄຮ່ຊາວນາເຮົາຈະຕຽມຫວ່ານກ້າແລ້ວພີ່ນ້ອງເອີຍ ບາດນີ້ເນາະ. ໃບໄມ້ຫຍ້າກໍປົ່ງຂຽວງາມລະບາດນີ້ພີ່ນ້ອງເອີຍ. ຝົນຕົກມາກໍຮຳອັນນີ້ຄືເກົ່າ ທ່ານແຊກອອກໄປໃນນີ້. ໂອ້ ມັນປວດສະໝອງນຳໂຕນີ້ແລ້ວ ບ່າວໄລນີ້. ໄປຫາຊ່າງເພິ່ນມາປ່ຽນໃຫ້ກໍ ຈັກເພິ່ນຊິເອົານຳເທົ່າໃດເນາະ. ຫຼາຍແຜ່ນອີ່ຫຼີເດ້ພີ່ນ້ອງເອີຍ. ເຈັບຫົວເລີຍ. ໂອ້ ບໍ່ໄດ້ ບໍ່ໄດ້ ປຽກພີ່ນ້ອງເອີຍ ປິດກ່ອນ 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 ປຽກບໍ່ໄດ້. ຝົນສາດເຂົ້າມາເບິດລະເນາະ. ບໍ່ໄດ້ຕ່າງກັບເຮືອນນ້ອງໄຊເດ້ນີ້ພີ່ນ້ອງເອີຍ ເບິ່ງແລ້ວກັນເນາະ. ແຕ່ວ່າເຮືອນນ້ອງໄຊມັນອອກໃນໝ່ອງຕອກຕະປູພີ່ນ້ອງເອີຍ ແຕ່ເຮືອນບ່າວໄລບັດມັນແຕກເລີຍເນາະ ພາບເຄື່ອງເລີຍພີ່ນ້ອງເອີຍ. ຝັ່ງນີ້ຍັງໄຄຢູ່ ບໍ່ປານໃດ. ເອົາເນາະພີ່ນ້ອງເອີຍ ມາຕໍ່ກັນເນາະ ຫຼັງຈາກທີ່ຝົນຕົກເຊົາພີ່ນ້ອງເອີຍ ປຽກເບິດເລີຍພີ່ນ້ອງເອີຍ. ໄມ້ກັນສັ່ນກັນ ວຽງແສງຢູ່ບັດນີ້. ໂອ້ ພີ່ນ້ອງເອີຍ ເອົາ ໄປພີ່ນ້ອງເອີຍ ຫຼັງຈາກຝົນຕົກເຊົາເນາະພີ່ນ້ອງເອີຍ ກະຊິໄດ້ອອກໄປນາກ່ອນພີ່ນ້ອງເອີຍ ໄປໄຖໄຮ່ໄຖນາບ້ານກ້າກ່ອນເນາະ ໄຖນາບ້ານກ້າກ່ອນພີ່ນ້ອງ. ໄປໄດ້ຢູ່ບໍ່? ຝົນມາອີກແລ້ວ ຈາດຈາດມາອີກແລ້ວພີ່ນ້ອງເອີຍ. ຍ່າງໄປຊັບບາດນີ້ເນາະ ຍ່າງເອົາພີ່ນ້ອງເອີຍ ລົດຕາຍແລ້ວ ໄກເຕີບໄດ໋ນີ້ເນາະ. ໄປພີ່ນ້ອງ. ຕູກັນ ດຽວງົວເຂົ້າ. ໂອ້ ບິດທາງໜຶ່ງ ບິດທາງໜຶ່ງນີ້ເນາະ. ໂອ້ຍ ໄປພີ່ນ້ອງເອີຍ ເດີນບາດນີ້ ຝົນຕົກເຊົາແລ້ວ ໄຖໄຮ່ໄຖນາກ່ອນບາດນີ້ເນາະ. ໂອ້ ຈຳປາຂາວຈູນພູນຢູ່ເນາະພີ່ນ້ອງເອີຍ. ບໍ່ໄດ້ໃສ່ໄມ້ເດີພີ່ນ້ອງເດີ ເພາະວ່າຝົນຕົກເນາະ. ໄມ້ກັນສັ່ນນີ້ກໍຕາຍແລ້ວ ຖືກນ້ຳ ຖອດກ່ອນ. ໄປພີ່ນ້ອງ ໂອ້ ໂທ້ ຫຍ້າໃໝ່ໆ ໃບຕອກຂຽວກຸມທຸ່ມບາດນີ້ພີ່ນ້ອງເອີຍ. ຕົກຕັ້ງແຕ່ມື້ຄືນນີ້ພີ່ນ້ອງເອີຍ. ໄປພີ່ນ້ອງ ພີ່ນ້ອງ ງຽບສະໝ້ອຍເນາະ ແຕ່ລະຫຼັງຄາອອກໄປແລ້ວພີ່ນ້ອງເອີຍ. ໄປໄຖນາຫວ່ານກ້າແລ້ວພີ່ນ້ອງເອີຍ. ຝົນຕົກແຮງອີ່ຫຼີເດ້ ນ້ຳເນາະ ໄກ່ຕຸ່ມເອົາລູກຢູ່ເນາະ ຕຸດຈູດຢູ່ພີ່ນ້ອງເອີຍ. ວ່າຊິຂຶ້ນເໜືອກໍຍັງບໍ່ໄດ້ຂຶ້ນດອກພີ່ນ້ອງເອີຍ ມື້ນີ້ເນາະ. ວ່າຊິເຂົ້າໄປບ້ານໄອ້ ບ້ານອີ່ຫຍັງແຫຼະ ທາງວ່າບ້ານຫຍັງທີ່ວ່າໄລ່ເຂົ້າໄປກັບລຸງເຮີມ ບ່າວຕູນ ບ່າວຍາວເພິ່ນວານນີ້ແຫຼະພີ່ນ້ອງເອີຍ. ບ້ານເທີມເນາະ ບ້ານເທີມພີ່ນ້ອງເອີຍ. ກະຈັກຊິໄດ້ໄປຫຼືບໍ່ພີ່ນ້ອງເອີຍ. ຄັນໄປກໍຕ້ອງເອົາລົດຈັກໄປແຫຼະພີ່ນ້ອງເອີຍ ເພາະວ່າທາງມັນ ໂອ້ ມັນເມີນຂະໜາດ ມັນເປັນທາງແດງພີ່ນ້ອງ ຂຶ້ນຫ້ວຍລົງຫ້ວຍເນາະ. ໝ່ອງຂົວແຮງໂຫດພີ່ນ້ອງເອີຍ ຂົວຜຸພັງເບິດແລ້ວເນາະ. ກໍກັ້ນໃຈໄປຢູ່ ລຸງເຮີມເພິ່ນມື້ວານນີ້ກະພີ່ນ້ອງເອີຍ ກະເທີນໄດ້ໄປແລ້ວໄປເລີຍ. ໂອ້ ເປັນໃດເດ້ ສະແຕວໄປເກັບໝາກມ່ວງແລ້ວບໍ່ເນາະພີ່ນ້ອງເອີຍ. ໄປພີ່ນ້ອງເອີຍ ພົບເຈີກັນຢູ່ເຮືອນສະແຕວເພິ່ນກ່ອນ ແວະຫາສະແຕວເພິ່ນນຳກ່ອນພີ່ນ້ອງ ຄັນເພິ່ນຊິຢູ່ເນາະ. ເອົາເນາະພີ່ນ້ອງເອີຍ ກະຮອດເຮືອນຮອດຊານສະແຕວເພິ່ນແລ້ວພີ່ນ້ອງເອີຍ. ຢູ່ຢູ່ບໍ່ເນາະ ບໍ່ແມ່ນໄປເກັບໝາກມ່ວງສຸກແລ້ວບໍ່ ຫຼືຈັ່ງໃດເນາະ. ຢູ່ເຮືອນຢູ່ຊານຢູ່ບໍ່ ຜູ້ໝາເຂົ້າແລ້ວພີ່ນ້ອງເອີຍ. ໝາເຂົ້າເຮືອນນະ ຢູ່ເຮືອນຢູ່ບໍ່ສະແຕວນີ້ເນາະ. ບຸກເຂົ້າເບິ່ງອີກກ່ອນພີ່ນ້ອງເອີຍ. ນອນຢູ່ໃນເຮືອນພຸ້ນຈັກ ນອນຕຸ້ມຜ້າຢູ່ເຮືອນບໍ່. ສະແຕວ ສະແຕວ ໂອ້ ຢູ່ເຮືອນບໍ່? ກະດຽວວ່າໄປເກັບໝາກມ່ວງຫຼົ່ນແລ້ວ. ບໍ່ໄດ້ໄປເກັບໝາກມ່ວງບໍ່? ກິນເຂົ້າບໍ່? ປາເທີ ໂຕ່ງນ້ຳໄວ້ໄດ໋ນີ້ເນາະ. ໂອ້ ພີ່ນ້ອງ ຝົນກໍຍັງຕົກແຈດຢູ່ເດ້ພີ່ນ້ອງເອີຍ ແຕ່ວ່າກໍຕ້ອງອອກໄປກ່ອນ. ເອົາ ສະບາຍດີເດີ. ໂດຍ ໂທ້ເນາະ ກິນເຂົ້າກັບຫຍັງຫັ້ນນະ? ໂອ້ ຮື້ໃຫ້ກັນເບິ່ງລະບັດນີ້ ໂອ້ຍເນາະ. ກິນເຂົ້າກັບໝາກມ່ວງບໍ່? ເຂົ້າກັບປາ. ໃຜຊື້ປາມາໃຫ້ນີ້? ໂອ້ ບໍ່ຕຽງເຂົ້າມາບໍ່ວານນີ້? ອໍ ໂດຍ ໂດຍ ໂດຍ. ກິນແລ້ວ ກິນກັບແກງເຫັດບົດ. ຊື້ມາແຕ່ທາງບ້ານເມຍບ່າວລອງພຸ້ນ ເພິ່ນຜູ້ວານນີ້ ເຂົ້າໄປບ້ານເມຍບ່າວລອງເພິ່ນ. ໂດຍ ກິນ ກິນ. ໂອ້ ກິນເຂົ້າເອງກໍເປັນເດ້ນີ້ເນາະ. ກິນ ກິນ. ຫົວລາຍຫາງຕໍ່ນີ້. ໂອ້ຍ ຝົນຕົກອີກແລ້ວ ຊິຮອດນາບໍ່ບັດນີ້? ເພື່ອຮອດນາຢ້ານປຽກຢູ່ນີ້. ໄປນາໄດ້ ຊິໄປໄຖຫວ່ານກ້າໄດ້ນີ້. ເມຍໂທນຳສອງເທື່ອໄດ໋ ອອກບໍ່ໄດ້ ເຮັດແນວໃດຊະວະ? ໄປເອົາລົດໄຖແລ້ວມາແກ່ເອົາເຂົ້າ ລົດຈັກກໍໄປບໍ່ໄດ້ ຕາຍແລ້ວ. ໄປສ້ອມມື້ວານນີ້ກໍສ້ອມບໍ່ໄດ້ ເປັນຄືເກົ່າ ແລະ ມີແຕ່ເອົາໄປໝ່ອງໃຫຍ່ມັນພຸ້ນລະ ໝ່ອງຮ້ານໃຫຍ່ພຸ້ນລະ ໃຫ້ເພິ່ນເຊັກໃຫ້ຈົບເຈືອ. ເຮັດຫຍັງແຕ່ເຊົ້າ ຈັ່ງວ່າຍັງບໍ່ໄດ້ລ້າງໜ້າ? ມ້ຽນ ມ້ຽນ ນີ້ເອົານ້ຳເຂົ້າຫ້ອງນ້ຳ ແລ້ວກໍຈັດບ່ອນນີ້ໃໝ່. ແປງ ໂອ້ ບໍ່ເຮັດ ບໍ່ເຮັດ ອີຫຍັງ ຕົ້ມຫຍັງແທ້? ລວກຜັກ ຍອດຫຍັງ? ຍອດອັນນີ້ ໝາກນິນ. ອໍ ຍອດໝາກນິນໄມ້. ອໍ ມັນບໍ່ຂົມບໍ່? ຂົມ ແຕ່ກິນໄດ້ເນາະ. ໄດ້ ກິນບໍ່? ບໍ່ກິນມ້ຽນເດ້. ມ້ຽນໂລດ ມ້ຽນໂລດ ກິນນະ. ໂອ້ ກະໂຕກເພິ່ນກະເນາະ ກະດາດ. ບໍ່ ຖູອັນນີ້ແລ້ວ. ຖູ ຂ້ອຍເຂົ້າມາກິນນີ້ກະເປື້ອນຄືເກົ່າເດ້ນີ້. ລຸຍຂີ້ຕົມມາກິນນີ້. ກິນ ກິນ ກິນໂລດຈ້າ ກິນ ຊິໄດ້ໃຫຍ່ໄວໆ. ອ້າວ ມັນຄືປຽກ ມັນຮົ່ວບໍ່? ຮົ່ວ ຮົ່ວໃນຫ້ອງ. ຮົ່ວໝ່ອງໃດນະ? ເອົາອັນນັ້ນເດ້ ສະແຕວ ຄືວ່າຕອນນັ້ນ ທີ່ວ່າສາວມຸກດາເພິ່ນເອົາມາໃຫ້ຮະ. ຕອນນັ້ນມັນຮົ່ວແຕ່ປ່ອງໜຶ່ງ ກໍເລີຍຕິດແຕ່ບ່ອນດຽວ. ອໍ ກໍເລີຍ ມື້ນີ້ກໍບໍ່ຕິດ. ເຈົ້າເອົາຂຶ້ນຕິດແລ້ວບໍ່? ໃຫ້ເພິ່ນຕິດໃຫ້ແລ້ວບໍ່? ຕອນນີ້ຕິດແລ້ວ. ເອົາຂຶ້ນໄປຕິດ ເອົາຂຶ້ນໄປຕິດໃໝ່ອີກ. ຕາກມັນມ່ວງ ຝົນຕົກປຽກ ປຽກເບິດເລີຍ. ກໍເລີຍຍ້າຍມາໃນຫ້ອງ. ໃຊ່ ຍ້າຍມາພີ້ບໍ່ບັດນີ້? ເອົາ ມັນຄືມີສີດຳ ສີເຫຼືອງ ໂຕນີ້ມັນໃໝ່ບໍ່? ມັນໃໝ່. ຄືຍັງບໍ່ແຫ້ງເນາະ. ເຈົ້າເຮັດໜາໂພດຈັກແທ້. ຄຣີມຫຼາຍກ່ອງເລີຍ. ເຈົ້າເຮັດໜາໂພດໄດ໋ ຂ້ອຍວ່າ. ໜາ. ປົກກະຕິເພິ່ນໃສ່ໃບຕອງເປັນແຜ່ນບາງໆໄປ ຈົນດຽວເຫັນຮອດໃບຕອງ. ອັນນີ້ໜາ. ເຈົ້າ ແລະນ້ຳ. ຮະ? ນ້ຳບໍ່ນີ້? ໂອ້ຍ ໂອ້ຍ ສ່ຳກັນກັບເຮືອນ ຍັງໄຄກວ່າເຮືອນຂ້ອຍຢູ່ ຍັງໄຄກວ່າເຮືອນຂ້ອຍຢູ່ ເຮືອນຂ້ອຍແຕກຜ້າເຜືອກເລີຍ. ເຈົ້າເຮັດໜາໂພດອັນນີ້ ຊາຂ້ອຍເບິ່ງນະ ຂ້ອຍຄິດວ່າມັນໜາ. ນ້ຳຖືກແລ້ວນີ້ ມັນຊິກິນໄດ້ຢູ່ບໍ່? ຄືເປັນຟອງຂຶ້ນນະ. ໄດ້ຢູ່ເນາະ. ມື້ນີ້ຊິເປີດພັດລົມໃສ່ກ່ອນ. ເອົາມາລຸ້ນກັນພີ່ນ້ອງເອີຍ. ບໍ່ມີແດດ. ມາລຸ້ນກັນເບິ່ງວ່າຊິເປັນແນວໃດເນາະ ບາດມັນແຫ້ງ. ໄດ້ກິນຫຼືບໍ່ໄດ້ກິນ. ວ່າຊິກິນໄດ້ຫຼືກິນບໍ່ໄດ້. ມາແກະເບິ່ງ ແຊບຢູ່ ແຊບຢູ່ເນາະ. ແຕ່ວ່າເຫັນທາງ FC ເພິ່ນຄອມເມັນມາວ່າ ຄັນໃສ່ກະທິນີ້ມັນຢາກເສຍໄວ ເພິ່ນວ່າ. ແລ້ວຕໍ່ເຮົາມາໃສ່ຫຍັງໃຫ້ ບໍ່ມີອັດໄວ້. ເຫັນບໍ່ ໂຕເຈົ້າໃສ່ກະໂຕະຫັ້ນບໍ່? ໂດຍ ແຫ້ງແລ້ວ. ແກະແລ້ວ. ຂ້ອຍເຫັນເພິ່ນເຮັດນະ ເພິ່ນເອົາໃບມັນເອງເດ້ ສະແຕວ ເອົາໃບໝາກມ່ວງເອງຮະ ໃບມັນເອງ ເພິ່ນກໍມາດູບໃສ່ບາງໆ ແລ້ວກໍເປັນໃບໝາກມ່ວງ ຄືເອົາສີກອອກມາ. ຊິເຮັດໃໝ່ຢູ່ ຢ້ານ ມາເບິ່ງນີ້ຄືຊິບໍ່ປານໃດແລ້ວໂຕນີ້ນະ ວ່າຊິໂປຣໂມດຂາຍໃຫ້ຢູ່ ບໍ່ໄດ້ແລ້ວໃນນີ້ເນາະ. ຫຼຸບແລ້ວ ຫຼຸບແລ້ວອັນນີ້. ນີ້ເດ້ ໃສ່ໄດ້ແຕ່ວ່ານີ້. ໃສ່ວານນີ້. ໃຜມາໃສ່ໃຫ້? ເຂົາເຈົ້າມາແຕ່ສູນ. ໂອ້ ຈັກລ້ານນີ້? 2,800. 2,800 ກໍລ້ານປາຍເນາະ. ໂດຍ. ໜ້ອຍດຽວກໍຕັດປຸບເລີຍໄດ໋ນີ້ນະ. ວ່າຊິເກັບເງິນໄວ້ຊື້ເຂົ້າ ກໍເລີຍຕິດອັນນີ້ກ່ອນ. ວ່າຊິເກັບເງິນໄວ້ຊື້ເຂົ້າ ເອົາໂຕມັນປອດໄພນຳເນາະ ເພາະວ່າລູກເຈົ້າກໍແຮງຂີ້ດື້ຊ້ຳ ຈ້ອງໄປຈ້ອງມານີ້ ໂອ້ຍ ຮຽບຮ້ອຍແລ້ວເດ້. ເຄື່ອງເຮືອນນີ້ກໍຍັງບໍ່ໄດ້ມີຕູ້ມີຫຍັງໃສ່ເນາະ ເສື້ອຜົງເສື້ອຜ້ານີ້. ມີເງິນຊື້ຕູ້ເສື້ອຜ້າມາໃສ່ ມັນຈັ່ງບໍ່ເປື້ອນ. ດົນໆໄປແລ້ວໃຍແມງມຸມຂຶ້ນອີກໂຢ ເປື້ອນໄປແລ້ວນີ້. ເຫັນບໍ່ເຮືອນຂ້ອຍ ໜຶ້ງຫຍັງແທ້? ໜຶ້ງປາ. ຫັ້ນເດ້ ເປັນແຟນແລ້ວເນາະ. ບໍ່ໃສ່ກະແຊບ. ບໍ່ໃສ່ກະແຊບ ຂອງມັນອັນນັ້ນຢູ່ແລ້ວເນາະ ໝາກມ່ວງແຜ່ນນະ. ບໍ່ເກີນມື້ເດີ. ບໍ່ເກີນ ບຸ ບັດຍາມເພິ່ນຮັກແພງກະພີ່ນ້ອງເອີຍ ກອດແຂ້ງກອດຂາຢູ່ນີ້ເນາະ. ແກະອອກລະ. ນ້ຳເບິດບໍ່ນີ້ນະ? ເຕັມເບິດຫ້ອງນະ. ນ້ຳຝົນທັງນັ້ນ. ໂດຍ. ເຕັມໝົດເລີຍ. ນອນກຳລັງສັນ ນອນກຳລັງມ່ວນເນາະ. ໂອ້ ໂອ້ ໂອ້. ໂທ້ ໂອ້ ພີ່ນ້ອງເອີຍ ບໍ່ຕ້ອງເປືອງໄຟ ໄຫຼຂຶ້ນມາເນາະ. ໂດຍ. ໄຫຼກໍຍັງໃຊ້ໄດ້ຢູ່ ແຕ່ວ່າ ໄຫຼຢູ່ ໄຫຼຢູ່. ໂອ້ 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 ເບິ່ງຫົວລາຍຫາງຕໍ່ນີ້. ໄປບໍ່? ອອກໄປຫຼິ້ນຂີ້ຕົມຢູ່ນາ ໄປ ໄປບໍ່? ສອງເທື່ອອາບນະ ສອງເທື່ອເດ້. ອອກບໍ່? ອອກໄປຫຼິ້ນນ້ຳຂີ້ຕົມຢູ່ນາ ໄປ ໄປບໍ່? ໂອ້. ມີແຕ່ຢາກຖອດເນາະ. ອອກໄປໄຖນາບ້ານກ້າກ່ອນ ຂ້ອຍກະວ່າຊິຂຶ້ນເໜືອກໍຍັງບໍ່ໄດ້ຂຶ້ນດອກມື້ນີ້ ຝົນຕົກ. ໂອ້. ທຸຈ້າ ທຸຈ້າໄວ້. ຝົນກໍຕົກແລ້ວບັດນີ້. ເອົາ ໂອເຄ ສະ ດຽວອອກໜ້າກັນເດີ ສະແຕວເດີ. ໂດຍ ມາແວະເບິ່ງ ຢ້ານວ່າໄປເກັບໝາກມ່ວງນະບໍ່? ຍັງບໍ່ໄດ້ໄປເກັບບໍ່? ໄປເກັບແລ້ວ ພວມຝົນເຊົາຕົກນີ້ ຊ່ຳຊິເອົາ. ມື້ນີ້ຍັງບໍ່ໄດ້ໄປ ຍັງບໍ່ໄດ້ໄປເນາະ ຝົນຕົກເນາະ. ອໍ ຄືແປນເບິດແຫຼະທາງນັ້ນ ເອົາຫຍັງອອກ? ແປນເບິດແຫຼະເນາະໝ່ອງນີ້. ໂດຍ. ດົກອອກເບິດແລ້ວ ດົກອອກເບິດແລ້ວເນາະ. ໄປ ໄປກິນໝາກໄມ້ນຳແມ່ໄປ. ກິນໝາກຫຍັງ ຫຍັງນະ? ໝາກອັນນັ້ນແຫຼະ ໝາກອັນນີ້ ໝາກ ຮະ? ເປັນກຸ່ມຫັ້ນແຫຼະ. ໝາກອີປູ່ບໍ່ເພິ່ນເອີ້ນ? ນີ້ພີ່ນ້ອງເອີຍ ກົກໝາກມ່ວງກໍໜ້າຊື່ນຕາຫວານຂຶ້ນມາແລ້ວ ຝົນຕົກໃສ່ພີ່ນ້ອງເອີຍ. ໂອ້ ຕົ້ນໝາກຖົ່ວບໍ່? ຕົ້ນໝາກຖົ່ວບໍ່ ສະແຕວ? ອັນນີ້ໄດ໋ ຕົ້ນຫຍັງອັນນີ້? ອໍ ງາ ງາເນາະ ຂ້ອຍລະວ່າໃບໝາກຖົ່ວ. ແມ່ນບໍ່? ເນາະ ທີ່ວ່າງາຄືໃບຜັກຂົມ. ຖ້າເບິ່ງບັດໃຫຍ່ພີ່ນ້ອງເອີຍ ນ້ຳຖ້ວມໝົດເລີຍ. ຖ້ວມແລ້ວ ມັນເປັນທາງນ້ຳເດ້. ອໍ ສຸກຫຼາຍດີເນາະ. ກິນ ກິນ ລອງເບິ່ງ. ແຕ່ຍັງນ້ອຍມາກິນເທົ່ານັ້ນ. ເອົາ ເອົາ ເຮີ້ຍເນາະ ຢ້ານແຕ່ບໍ່ໄດ້ກິນເພິ່ນນີ້. ເດັກນ້ອຍມາຈອບຄູ່ມື້. ມື້ນີ້ແຫຼະຝົນຕົກບໍ່ໄດ້ມາ. ແຕ່ຍັງນ້ອຍຂ້ອຍກໍມັກແທ້ເດ້ນີ້ ພາຍຖົງຫາເລາະປິດແລ້ວເດ້ນີ້. ເມື່ອວານນີ້ໝົດມື້. ປິດໃຫ້ແດ່ ປິດໃຫ້ແດ່. ພີ້. ຈັ່ງໃດເຂົາຊິວ່າ ກິນຫຍັງອີກ? ເຫັນບໍ່? ພໍ່ແມ່ພີ່ນ້ອງທາງໄທເຄີຍກິນບໍ່ນີ້ເນາະ? ຄືຊິບໍ່ມີ ໜ້າມີຢູ່ແຫຼະ ຂ້ອຍຢູ່ງານສວນມີຢູ່ ແຕ່ວ່າເພິ່ນຊິເຄີຍກິນບໍ່ເທົ່ານັ້ນແຫຼະເນາະ. ແຊບ ຕົ້ນສຸກ. ໂອ້ ເນາະ ເຫັນລະ ເຫັນລະ ເຫັນລະ. ໂອ້ຍ ມື່ນ ໂອ້ຍ ເກືອບຫົວແຕກ. ດິນເຈື່ອນໃສ່ເບິດເລີຍລະ. ດິນມັນໄຫຼລົງໄປ. ເອົາ ໂອເຄ ໄປປະກ່ອນເດີ ສາວແຕວເດີ. ໂດຍ ເອົາ ສະບາຍດີເດີ. ໂດຍ ໂດຍ ໄປເດີ ເດີ ຫົວໂລດ ຫົວໂລດ ໄປເດີ ເດີ. ທຸຈ່າໄວ້ ທຸຈ່າໄວ້. ເຮີ້ຍ ບໍ່ເວົ້ານຳເນາະ. ມື້ອື່ນນີ້ໄປຫາດອກກະຈຽວເດີ ມື້ອື່ນນີ້ເດີ. ວ່າຊິໄປຢູ່. ຝົນຕົກແຮງເດ້. ຫາໜໍ່ໄມ້ກໍໄດ້ຢູ່. ໂດຍ ເອົາ ໄປປະເດີ ເດີ. ໂດຍ ຍ່າງບັດນີ້. ໂດຍ. ໄປພີ່ນ້ອງເອີຍ. ຝົນຕົກເນາະ ປ່ອຍງົວແລ້ວເນາະ. ເອົາ ໄປພີ່ນ້ອງເອີຍ ຍ່າງໜ້າຕໍ່ພີ່ນ້ອງເອີຍ. ຜູ້ ດອກໝາກເຂັງປີນີ້ ປ້າ ພີ່ນ້ອງເອີຍ ລົກອີ່ຫຼີເນາະ. ຂາວຈູນພູນຢູ່ ຝົນກໍຍັງບໍ່ທັນຢຸດຢູ່ ຍິບໆໆຢູ່ພີ່ນ້ອງເອີຍ. ໄປປ່ຽນຕີນລົດຕີນລາງ ລົງໄຖນາກ່ອນພີ່ນ້ອງເອີຍ. ໄຖນາແລ້ວກໍຊິໄດ້ເຂົ້າມາເອົາເຂົ້າອີກເດ້ນີ້. ບາງເທື່ອກໍແລ່ນເຂົ້າມາເອົາເຂົ້າກ່ອນພີ່ນ້ອງ ເພາະວ່າເຮົາຈັ່ງບໍ່ໄດ້ຍາກປ່ຽນຕີນລົດຫຼາຍເທື່ອພີ່ນ້ອງ. ປ່ຽນເທື່ອດຽວຈົບ. ໄປພີ່ນ້ອງເອີຍ ພົບເຈີກັນຢູ່ນາພຸ້ນແຫຼະເນາະ. ອ່ະ ພີ່ນ້ອງເອີຍ ຕົກຜາດົງ ທາງຍ່າງໄປກໍໂກນເບິດລະພີ່ນ້ອງເອີຍ. ໂອ້ ແຕ່ມັນນີ້ ປ້າ ໂອ້ ຂຽວງາມພີ່ນ້ອງ ແຕກໃບເບິດລະ. ຂອງບໍ່ໄດ້ ຍັງບໍ່ທັນໄດ້ໄຖຢູ່ ຍັງບໍ່ໄດ້ປູກ ຍັງບໍ່ໄດ້ເຮັດຫຍັງຢູ່ພີ່ນ້ອງເອີຍ ປີນີ້ເນາະ. ຄືວ່າແຫຼະ ເມຍເພິ່ນເຮັດຜູ້ດຽວພີ່ນ້ອງເອີຍ ບໍ່ໄລ່ກໍບໍ່ຄ່ອຍໄດ້ຢູ່ນຳເນາະ. ນານໆຈຶ່ງມາຊ່ອຍດ້າມເລັກໆນ້ອຍໆ ກໍໄປຕໍ່ພີ່ນ້ອງເອີຍ. ກໍອີ່ໂຕນເພິ່ນຢູ່ພີ່ນ້ອງເອີຍ ທີ່ຈ້າງກໍງົບທຶນເຮົາມັນບໍ່ຫຼາຍພີ່ນ້ອງເອີຍ ຄ່ອຍເຮັດໄປພີ່ນ້ອງ. ປີນີ້ຈັກຊິໄດ້ສ່ຳໃດລະພີ່ນ້ອງເອີຍ ເຮັດມັນປີນີ້ເນາະ. ຈັກຊິປູກເບິດຫຼືບໍ່ສວນນີ້ ເພາະວ່າທັງເມຍເພິ່ນເຮັດຜູ້ດຽວເນາະ. ເສົາໂບກເລີຍເດ້ນີ້ ໄກເຕີບເດ້ພີ່ນ້ອງເອີຍ. ຄັນຍ່າງ ຄັນຂີ່ລົດຄາວດຽວ ປະມານຫຼັກກວ່າໆ ພີ່ນ້ອງ ເກືອບ 2 ຫຼັກພຸ້ນແຫຼະເນາະ. ສວນນີ້ກໍຍັງ ສວນນີ້ເພິ່ນຂຸດເອົາພີ່ນ້ອງ ຂຸດປູກເອົາ ປູກແລ້ວນີ້ກໍ ແຕ່ວ່າເພິ່ນຂຸດເອົາເນາະ. ຕົກ ໄຖບານເຂົ້າບານນ້ຳໄວ້ໃຫ້ລູກໃຫ້ເມຍກ່ອນພີ່ນ້ອງເອີຍ. ອີ່ໂຕນເພິ່ນຢູ່ພີ່ນ້ອງ ບໍ່ຈັກລຳ ບໍ່ຈັກຊິເຮັດນາ ບໍ່ຈັກຊິເຮັດສວນເນາະ. ຫຼາຍສິ່ງຫຼາຍຢ່າງ. ຍ່າງອອກໄປເອົາລົດໄຖ ພີ່ນ້ອງ ເອົາລົດໄຖແລ້ວກະເອົາເຂົ້າ ແກ່ເຂົ້າອອກມາພີ່ນ້ອງ. ປົກກະຕິກໍໃສ່ລົດຈັກຫັ້ນແຫຼະອອກມາ ແຕ່ວ່າມັນຮຽບຮ້ອຍແລ້ວພີ່ນ້ອງເອີຍ. ມື້ນີ້ກໍວ່າຊິລົງໄປເບິ່ງຢູ່ພີ່ນ້ອງເອີຍ ລົດກໍວ່າຊິລົງໄປລາວຢູ່ ແຕ່ວ່າຝົນມັນຕົກພີ່ນ້ອງເອີຍ ກໍໂຈະກ່ອນເນາະ ລາວເອົາ ຄ່ອຍຜ່ອນໄປພີ່ນ້ອງເອີຍ ງົບເຮົາມັນບໍ່ຫຼາຍເນາະ ຜ່ອນຈ່າຍເພິ່ນເດືອນລະພັນສອງພັນເນາະ. ໂອ້ ນ້ຳພີ່ນ້ອງ ຝົນຕົກມື້ເຊົ້ານີ້ເດ້ ມາແລງນີ້ກໍ ໂອ້ ອຶ່ງອອກແລ້ວນີ້ ກ້ານອຶ່ງພີ່ນ້ອງ ແຕ່ວ່າບໍ່ໄດ້ນີ້ ພາຍຫາຢູ່ຫາກິນນີ້ ບໍ່ປານໃດພີ່ນ້ອງເອີຍ ບໍ່ຄ່ອຍໝານປານໃດ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ໂອ້ ຍັງອີກຍາວໄກເດ້ພີ່ນ້ອງເອີຍ ທາງອອກນາກະ ຂ້າມຫ້ວຍອີກຫ້ວຍໜຶ່ງເນາະ ຈັ່ງຊິຮອດ. ເຊື່ອງໄມ້ກັນສັ່ນໄວ້ນີ້ພີ່ນ້ອງ ຢ້ານຝົນມັນຕົກໃສ່ ແຕ່ວ່າກະຕາຍ. ໂອ້ ສຽງລົດທົ່ງລົດໄຖເພິ່ນພີ່ນ້ອງ ເພິ່ນອອກມາໄຖ ຫວ່ານກົງຫວ່ານກ້າເນາະພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ. ພາບນີ້ກໍອາດຊິສັ່ນໆແດ່ເດີພີ່ນ້ອງເດີ ບໍ່ໄດ້ໃສ່ໄມ້ກັນສັ່ນເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເດີ ສະບາຍດີ.